ມື້ນີ້ກະຊິມາເວົ້າເລື່ອງສິ່ງທີ່ພູມໃຈທີ່ສຸດຂອງຜູ້ຊາຍຄົນໜຶ່ງ ຫຼືວ່າແຮງງານຄົນໜຶ່ງເນາະ ທີ່ມາທຳງານຢູ່ໃນເມືອງໄທ ແລະ ສາມາດເນາະ ສາມາດສ້າງ ອີ່ຫຍັງກໍເຂົາເອີ້ນວ່າ ສາມາດເຮັດຕາມຄວາມຝັນຂອງບ່າວເບ້ເອງນີ້ແຫຼະ. ອັນນີ້ກໍຕ້ອງບອກກ່ອນເລີຍວ່າ ບ່າວເບ້ຊິມາເວົ້າເລື່ອງຂອງບ່າວເບ້ເອງເນາະ ກໍຄືຊິມາເວົ້າເລື່ອງແບບວ່າເປັນຄວາມພູມໃຈ ແລະ ເປັນສິ່ງທີ່ປະທັບໃຈທີ່ສຸດເລີຍເນາະ ທີ່ບ່າວເບ້ບໍ່ຄິດບໍ່ຝັນເລີຍວ່າບ່າວເບ້ຊິສາມາດເຮັດໄດ້ເນາະ. ເມື່ອກ່ອນກະບໍ່ໄດ້ຄິດເລີຍວ່າຊິສາມາດສ້າງສິ່ງສິ່ງໜຶ່ງທີ່ມັນໃຫຍ່ໂຕໄດ້ຂະໜາດນີ້ເນາະ ເພາະວ່າອັນນີ້ມັນເປັນຄວາມຝັນຂອງໃຜຫຼາຍໆຄົນຢູ່ແລ້ວເນາະ ທີ່ມາທຳງານຢູ່ໃນເມືອງໄທແລ້ວເນາະ ຫຼືວ່າທຳງານຢູ່ໃສກໍຕາມເນາະ. ເພາະວ່າຄົນເຮົານີ້ ກ່ອນຊິອອກຈາກບ້ານຈາກເມືອງ ກ່ອນຊິອອກໄປທຳງານນີ້ ມັນກໍຕ້ອງມີຄວາມຝັນ ສິ່ງທີ່ເຮົາຢາກໄດ້ຢູ່ແລ້ວ ບໍ່ວ່າແຕ່ບ່າວເບ້ເນາະ ບໍ່ວ່າຈະເປັນຄົນໄທ ຄົນລາວ ຫຼືວ່າຄົນອີ່ຫຍັງນູ້ນນີ້ນັ້ນເນາະ ທີ່ໄປທຳງານຢູ່ເມືອງນອກເມືອງນາ ຫຼືວ່າໄປທຳງານທີ່ມັນໄກບ້ານໄກເມືອງນັ້ນນະ ກໍຕ້ອງມີຄວາມຝັນ ເປັນສິ່ງທີ່ຕົວເອງຝັນໄວ້ ຫຼືວ່າເປັນສິ່ງທີ່ເຮົາຢາກໄດ້ຢູ່ແລ້ວເນາະ. ບ່າວເບ້ກໍຈະບອກວ່າ ສິ່ງທີ່ບ່າວເບ້ໄດ້ນີ້ກໍຄື ດຽວບ່າວເບ້ຊິຂຶ້ນໃຫ້ເບິ່ງເນາະວ່າເປັນອີ່ຫຍັງເນາະ ກໍຄື ກ່ອນອື່ນກະກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງປ້ອງປາຍເນາະ ເບິດສູ່ຜູ້ສູ່ຄົນ ບໍ່ວ່າຊິຢູ່ຝັ່ງໄທຝັ່ງລາວເນາະ. ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງທັງຝັ່ງໄທຝັ່ງລາວ ຫຼືວ່າພໍ່ແມ່ພີ່ນ້ອງທີ່ຢູ່ທາງຕ່າງປະເທດ ກະກາບທັກທາຍສະບາຍດີກັນເບິດສູ່ຜູ້ສູ່ຄົນເນາະ. ມື້ນີ້ມາພົບພໍ້ກັບບ່າວເບ້ເຊໂນ Channel ພີ່ນ້ອງເອີຍ ຄືເກົ່າຄືເດີມເນາະ. ເພີ່ມເຕີມກະມີທັງເລື່ອງທີ່ມີສາລະ ແລະ ບໍ່ມີສາລະເນາະ ມາເລົ່າມາເວົ້າ ມາໂອ້ມາລົມ ມາເວົ້ານົວຫົວມ່ວນນຳພໍ່ແມ່ພີ່ນ້ອງປ້ອງປາຍອີກເຊັ່ນເກົ່າເຊັ່ນເຄີຍພີ່ນ້ອງເອີຍ. ພົບພໍ້ກັບບ່າວເບ້ມື້ນີ້ກະສີແດງແປເລີຍ ແດງຈີດເລີຍເນາະພີ່ນ້ອງເນາະ. ມື້ນີ້ພົບພໍ້ກັນໃນວັນ ເປັນວັນຢຸດເນາະພີ່ນ້ອງເນາະ. ຄຶ້ມຟ້າຄຶ້ມຝົນ ຮູ້ສຶກວ່າມື້ນີ້ກະຄຶ້ມໆເນາະ ຄຶ້ມໆ ຄ້າຍໆຄືຝົນຊິຕົກ ແຕ່ວ່າຊ່ວງກາງຄືນນະ ອາກາດຈະຮ້ອນເນາະ ອາກາດຈະຮ້ອນ ເພາະວ່າອາກາດປ່ຽນແປງດຸພີ່ນ້ອງເອີຍ. ຈັ່ງໃດກໍຮັກສາສຸຂະພາບແດ່ເດີພີ່ນ້ອງເດີ. ທັກທາຍສະບາຍດີກັນຄືເກົ່າຄືເດີມເນາະ. ຜູ້ໃດທີ່ເຂົ້າມາແລ້ວກໍເຂົ້າມາໃຫ້ຄົນລະໜຶ່ງໄລ ຄົນລະໜຶ່ງກຳລັງໃຈເນາະ. ເຂົ້າມາພູດຄຸຍທັກທາຍ ເຂົ້າມາຄອມເມັນ ເວົ້ານົວຫົວມ່ວນນຳບ່າວເບ້ໄດ້ເດີພີ່ນ້ອງເດີ. ມື້ນີ້ກະຊິມາເວົ້າເລື່ອງສິ່ງທີ່ພູມໃຈທີ່ສຸດຂອງຜູ້ຊາຍຄົນໜຶ່ງ ຫຼືວ່າແຮງງານຄົນໜຶ່ງເນາະ ທີ່ມາທຳງານຢູ່ໃນເມືອງໄທ ແລະ ສາມາດເນາະ ສາມາດສ້າງ ອີ່ຫຍັງກໍເຂົາເອີ້ນວ່າ ສາມາດເຮັດຕາມຄວາມຝັນຂອງບ່າວເບ້ເອງນີ້ແຫຼະ. ອັນນີ້ກະຕ້ອງບອກກ່ອນເລີຍວ່າ ບ່າວເບ້ຊິມາເວົ້າເລື່ອງຂອງບ່າວເບ້ເອງເນາະ ກໍຄືຊິມາເວົ້າເລື່ອງແບບວ່າເປັນຄວາມພູມໃຈ ແລະ ເປັນສິ່ງທີ່ປະທັບໃຈທີ່ສຸດເລີຍເນາະ ທີ່ບ່າວເບ້ບໍ່ຄິດບໍ່ຝັນເລີຍວ່າບ່າວເບ້ຊິສາມາດເຮັດໄດ້ເນາະ. ເມື່ອກ່ອນກະບໍ່ໄດ້ຄິດເລີຍວ່າຊິສາມາດສ້າງສິ່ງສິ່ງໜຶ່ງທີ່ມັນໃຫຍ່ໂຕໄດ້ຂະໜາດນີ້ເນາະ ເພາະວ່າອັນນີ້ມັນເປັນຄວາມຝັນຂອງໃຜຫຼາຍໆຄົນຢູ່ແລ້ວເນາະ ທີ່ມາທຳງານຢູ່ໃນເມືອງໄທແລ້ວເນາະ ຫຼືວ່າທຳງານຢູ່ໃສກໍຕາມເນາະ. ເພາະວ່າຄົນເຮົານີ້ ກ່ອນຊິອອກຈາກບ້ານຈາກເມືອງ ກ່ອນຊິອອກໄປທຳງານນີ້ ມັນກໍຕ້ອງມີຄວາມຝັນ ສິ່ງທີ່ເຮົາຢາກໄດ້ຢູ່ແລ້ວ ບໍ່ວ່າແຕ່ບ່າວເບ້ເນາະ ບໍ່ວ່າຈະເປັນຄົນໄທ ຄົນລາວ ຫຼືວ່າຄົນອີ່ຫຍັງນູ້ນນີ້ນັ້ນເນາະ ທີ່ໄປທຳງານຢູ່ເມືອງນອກເມືອງນາ ຫຼືວ່າໄປທຳງານທີ່ມັນໄກບ້ານໄກເມືອງນັ້ນນະ ກໍຕ້ອງມີຄວາມຝັນ ເປັນສິ່ງທີ່ຕົວເອງຝັນໄວ້ ຫຼືວ່າເປັນສິ່ງທີ່ເຮົາຢາກໄດ້ຢູ່ແລ້ວເນາະ. ບ່າວເບ້ກໍຈະບອກວ່າ ສິ່ງທີ່ບ່າວເບ້ໄດ້ນີ້ກໍຄື ດຽວບ່າວເບ້ຊິຂຶ້ນໃຫ້ເບິ່ງເນາະວ່າເປັນອີ່ຫຍັງເນາະ ກໍຄືຕາມນີ້ເລີຍເນາະພີ່ນ້ອງເນາະ. ເປັນສິ່ງທີ່ບ່າວເບ້ພູມໃຈທີ່ສຸດເລີຍເນາະ ບໍ່ຄິດບໍ່ຝັນເລີຍວ່າຕົວເອງຊິເຮັດໄດ້ຂະໜາດນີ້ເນາະ. ເມື່ອກ່ອນກະຄິດແບບວ່າ ເຮົາມາເຮັດງານແລ້ວ ເຮົາຊິສາມາດເກັບເງິນເກັບຄຳ ຫຼືວ່າເຮົາຊິເຮັດໄດ້ຄືເພິ່ນບໍ່ ເຫັນຄົນອື່ນປະສົບຜົນສຳເລັດ ເຮົາກະຄິດໃນໃຈວ່າເຮົາກະຊິປະສົບຜົນສຳເລັດຄືເພິ່ນຢູ່ບໍ່ເນາະ. ແຕ່ມື້ນີ້ເຮົາກະສາມາດເຮັດໄດ້ເນາະ ເຖິງວ່າສິ່ງສິ່ງນີ້ຊິບໍ່ໃຫຍ່ ຫຼືວ່າສິ່ງສິ່ງນີ້ຊິບໍ່ ຫຍັງກໍເອີ້ນ ມາກມາຍເນາະ ແຕ່ກະມັນເປັນຄວາມພູມໃຈຂອງຂ້ອຍເນາະ ທີ່ສາມາດເຮັດໄດ້ເນາະພີ່ນ້ອງເນາະ. ເຖິງວ່າມັນຊິບໍ່ຫຼາຍເນາະ ແຕ່ສຳລັບຄົນອື່ນເນາະ ສຳລັບຄົນອື່ນທີ່ເພິ່ນມີແລ້ວນີ້ ອາດຈະມອງວ່າສິ່ງທີ່ບ່າວເປ້ເຮັດໄດ້ນີ້ ມັນບໍ່ມາກມາຍເນາະ ແຕ່ວ່າມັນເປັນຄວາມພູມໃຈຂອງບ່າວເປ້ເອງເນາະ ທີ່ສາມາດເຮັດໄດ້ເນາະພີ່ນ້ອງ. ກະຊິບໍ່ບອກວ່າສິ່ງທີ່ບ່າວເປ້ໄດ້ນີ້ໂຄດພູມໃຈທີ່ສຸດເລີຍພີ່ນ້ອງເອີຍ ກະບໍ່ຄິດບໍ່ຝັນເລີຍວ່າຕົວເອງຊິເຮັດໄດ້ຂະໜາດນີ້. ແຕ່ກ່ອນເນາະ ແຕ່ກ່ອນມັນກະບໍ່ແມ່ນເປັນແບບນີ້ເນາະ ແຕ່ບ່າວເປ້ກະຄ່ອຍຕໍ່ເຕີມໄປເລື້ອຍໆເນາະ ບ່າວເປ້ກະບໍ່ໄດ້ເຮັດອັນທີດຽວເນາະ ບ່າວເປ້ກະຄ່ອຍເກັບເງິນໄດ້ສິ່ງໜຶ່ງກະເຮັດຢ່າງໜຶ່ງ ໄດ້ສ່ຳນີ້ກະເຮັດສ່ຳນີ້ ໄດ້ສ່ຳນີ້ກະເຮັດສ່ຳນີ້ ມັນກະຄ່ອຍເຕີບໂຕຂຶ້ນໄປເອງນັ້ນນະ ຄ້າຍໆແບບວ່າເຮົາເຮັດເຮົາສ້າງໄປແບບວ່າບໍ່ຢຸດ ມັນກະມື້ໜຶ່ງມັນກະຈະປະສົບຜົນສຳເລັດໄປເອງເນາະ. ນີ້ກະເປັນສິ່ງທີ່ພູມໃຈທີ່ສຸດເລີຍເນາະພີ່ນ້ອງເນາະ ກະບໍ່ໄດ້ມີເຈດຕະນາຢາກມາອວດມາໂອ້ເນາະ ກະຢາກບອກໃຫ້ພີ່ໆນ້ອງໆ ຫຼືວ່ານ້ອງໆທຸກໆຄົນເນາະ ຫຼືວ່າເອື້ອຍໆອ້າຍໆທຸກຄົນທີ່ກຳລັງອອກຈາກບ້ານ ອອກຈາກທີ່ຢູ່ເນາະ ທີ່ຈະໄປຫາຊອກວຽກເຮັດງານທຳ ບໍ່ວ່າຈະໄປທຳງານຢູ່ເມືອງໄທ ຫຼືວ່າເກົາຫຼີ ອີ່ຫຍັງນູ້ນນີ້ນັ້ນເນາະ ກະຖ້າວ່າຜູ້ໃດທີ່ອອກໄປເຮັດງານແລ້ວ ເຮົາກະຕັ້ງໃຈເນາະ ຕັ້ງໃຈເກັບເງິນເກັບທອງ ຫຼືວ່າເກັບເງິນເກັບຄຳ ສ້າງສາສິ່ງທີ່ເຮົາຝັນໄວ້ເນາະ ຕອນນີ້ເຮົາຍັງມີເຫື່ອມີແຮງ ຫຼືວ່າຕອນນີ້ເຮົາຍັງມີກຳລັງສ້າງກຳລັງສາ ເຮົາກະຟ້າວເຮັດຟ້າວທຳເນາະພີ່ນ້ອງເນາະ ກະບໍ່ໄດ້ມີເຈດຕະນາຢາກມາອວດມາໂອ້ເນາະ ເພາະວ່າອັນນີ້ມັນຄືກຳລັງໃຈເນາະ ເຮົາເຮັດລົງໄປແລ້ວ ເຮົາກະມີກຳລັງໃຈອັນເຮັດງານຕໍ່ ຫຼືວ່າເຮົາມີກຳລັງໃຈສູ້ງານຕໍ່ຫັ້ນນະພີ່ນ້ອງເນາະ. ຈັ່ງໃດກໍຂອບໃຈທຸກຄົນເນາະ ທີ່ໃຫ້ກຳລັງໃຈບ່າວເປ້ຜ່ານມາເນາະ ບ່າວເປ້ກໍເຄີຍເວົ້າໄປເລື້ອຍ ແຕ່ກໍບໍ່ໄດ້ຄ່ອຍເອົາລົງໃຫ້ເບິ່ງເນາະ ແຕ່ກໍມີຫຼາຍຄົນທີ່ເຄີຍຖາມບ່າວເປ້ວ່າ ບ່າວເປ້ມາເຮັດງານຢູ່ເມືອງໄທນີ້ ກໍບ່າວເປ້ໄດ້ຫຍັງແດ່ເນາະ ກໍບ່າວເປ້ກໍໄດ້ຫຼາຍໆສິ່ງຫຼາຍໆຢ່າງ ນອກຈາກບ້ານແລ້ວກໍຍັງມີທີ່ດິນຕອນໜຶ່ງເນາະ ເຖິງວ່າມັນຊິບໍ່ຫຼວງຫຼາຍ ແຕ່ກໍເຮົາກໍເປັນສິ່ງທີ່ບ່າວເປ້ເກັບເງິນເກັບທອງຊື້ ຫຼືວ່າເປັນສິ່ງທີ່ບ່າວເປ້ສ້າງມາດ້ວຍນ້ຳພັກນ້ຳແຮງຂອງຕົວເອງເນາະ ກະເຮົາໄດ້ມາແລ້ວ ເຮົາກໍພູມໃຈເນາະ ພູມໃຈທີ່ເຮົາສາມາດເຮັດໄດ້ເນາະ ເຖິງວ່າເຮົາຈະຮຽນຈົບບໍ່ສູງ ຫຼືວ່າເຮົາຈະບໍ່ໄດ້ມີອະນາຄົດທີ່ສົດໃສຄືຄົນອື່ນເນາະ ແຕ່ເຮົາກໍສ້າງມັນຂຶ້ນມາດ້ວຍຕົວເອງເນາະ ພີ່ນ້ອງເນາະ ເຖິງວ່າພໍ່ແມ່ເຮົາບໍ່ໄດ້ສ້າງໃຫ້ເນາະ ແຕ່ວ່າເຮົາກໍຍັງສາມາດສ້າງໄດ້ເອງເນາະ ເຮົາກະເປັນຄວາມພູມໃຈທີ່ສຸດ. ພໍ່ແມ່ກະພູມໃຈເນາະ ທີ່ລູກສາມາດເຮັດໄດ້ເນາະ. ບ່າວເປ້ເຊື່ອວ່າພໍ່ແມ່ຂອງບ່າວເປ້ ແລ້ວກະພໍ່ແມ່ອັນທາງແຟນເນາະ ເພິ່ນກະຈະພູມໃຈເນາະ ພູມໃຈກັບສິ່ງທີ່ລູກເນາະ ສິ່ງທີ່ລູກສ້າງໄດ້ເນາະ ສິ່ງທີ່ລູກສາມາດເຮັດໄດ້ເນາະ. ບ່າວເປ້ເຊື່ອວ່າເພິ່ນອາດຈະພູມໃຈເນາະ. ອັນນີ້ແຫຼະພີ່ນ້ອງເອີຍ ອັນນີ້ກໍເປັນສິ່ງທີ່ຢາກອອກມາໃຫ້ເບິ່ງເນາະ ໃຫ້ເບິ່ງກັບຄວາມສຳເລັດຂອງບ່າວເປ້ ເຖິງວ່າມັນຊິບໍ່ໃຫຍ່ໂຕເນາະ ແຕ່ເຮົາກະເປັນສິ່ງທີ່ເຮົາສ້າງຂຶ້ນມາດ້ວຍນ້ຳພັກນ້ຳແຮງຂອງຕົວເອງ. ກໍຂອບຄຸນທຸກໆຄົນເນາະ ທີ່ຄອຍໃຫ້ກຳລັງໃຈ ບໍ່ວ່າຈະເປັນເຈົ້ານາຍ ຫຼືວ່າໝູ່ເພື່ອນ ຫຼືວ່າເຈົ້ານາຍທາງບ່າວເປ້ທຳງານຢູ່ນີ້ ກໍຖ້າວ່າເພິ່ນບໍ່ໃຫ້ໂອກາດບ່າວເປ້ມາທຳງານ ເພິ່ນບໍ່ໃຫ້ໂອກາດບ່າວເປ້ມາເຮັດງານຢູ່ບ່ອນນີ້ ບ່າວເປ້ກໍບໍ່ຮູ້ວ່າຊິໄດ້ອັນມີເຖິງທຸກວັນນີ້ບໍ່ເນາະ. ຖ້າວ່າເຮົາບໍ່ໄດ້ໄປເຮັດງານຢູ່ເມືອງໄທ ກໍບໍ່ຮູ້ວ່າບ່າວເປ້ຊິສາມາດສ້າງໄດ້ຂະໜາດນີ້ບໍ່ເນາະ ພີ່ນ້ອງເນາະ. ອັນນີ້ບໍ່ໄດ້ມາອວດມາໂອ້ເດີພີ່ນ້ອງເດີ ອັນນີ້ກໍຢາກໃຫ້ເບິ່ງນ້ຳພັກນ້ຳແຮງທີ່ສ້າງມາດ້ວຍເຫື່ອແຮງຂອງຕົວເອງນັ້ນນະພີ່ນ້ອງເອີຍ. ຕອນແລກອະ ບ່າວເປ້ກະເຮັດເປັນຫຼັງໜຶ່ງເນາະ ແຕ່ເຮົາເກັບເງິນເກັບທອງໄດ້ແລ້ວ ເຮົາກໍຄ່ອຍຕໍ່ເຕີມອອກ ຄ່ອຍສ້າງອັນນັ້ນອັນນີ້ໄປນັ້ນນະພີ່ນ້ອງເອີຍ. ບ່າວເປ້ເຊື່ອວ່າຫຼາຍໆຄົນເນາະ ທີ່ໄປທຳງານຢູ່ຕ່າງປະເທດອີ່ຫຍັງນູ້ນນີ້ນັ້ນ ກໍມີຄວາມຝັນເນາະ ມີຄວາມຝັນຂອງໃຜມັນເນາະ. ບາງຄົນອາດຈະມີຄວາມຝັນແບບວ່າ ໄປທຳງານແລ້ວກໍຢາກເກັບເງິນເກັບທອງເນາະ ເພື່ອຈະມາຢູ່ບ້ານເກີດຂອງເຮົາເອງເນາະ. ບໍ່ມີໃຜດອກວ່າຊິໄປ ອີ່ຫຍັງເກາະ ໄປຢູ່ຈົນເຖົ້າຈົນແກ່ຢູ່ທາງພຸ້ນເນາະ ນອກຈາກວ່າເຮົາມີຄອບຄົວຢູ່ທາງພຸ້ນ ຫຼືວ່າເຮົາໄປເຮັດງານແລ້ວເຮົາມີຄອບຄົວຢູ່ທາງບ້ານເພິ່ນເນາະ ກໍອາດຈະຢູ່ທາງພຸ້ນເລີຍເນາະ. ແຕ່ສຳລັບບ່າວເປ້ກໍຄື ເມຍເປັນຄົນລາວ ບ່າວເປ້ເປັນຄົນລາວເນາະ ເປ້ກະຫາເງິນຫາຄຳເນາະ ບ່າວເປ້ ເຖິງມື້ທີ່ຈະກັບ ເຮົາກະກັບເນາະ ພີ່ນ້ອງເນາະ ເຮົາກະບໍ່ໄດ້ມາຢູ່ທາງພີ້ແບບວ່າຢູ່ຖາວອນຫັ້ນນະ ເຮົາກະພຽງແຕ່ມາທຳງານຫາເງິນສົ່ງໃຫ້ທາງບ້ານເນາະ ພີ່ນ້ອງເນາະ. ຈັ່ງໃດກໍຝາກໃຫ້ກຳລັງໃຈບ່າວເປ້ແດ່ເດີ ພີ່ນ້ອງເດີ ບ່າວເປ້ກະບໍ່ມີອີ່ຫຍັງມາກມາຍເນາະ ກໍມີທັງເລື່ອງທີ່ມີສາລະ ແລະ ບໍ່ມີສາລະເນາະ ທີ່ຈະມາເລົ່າມາເວົ້າ ມາໃຫ້ພໍ່ແມ່ພີ່ນ້ອງປ້ອງປາຍຟັງເນາະ ກໍມີເລື່ອງທີ່ມີສາລະແດ່ ກໍເລື່ອງບໍ່ມີສາລະແດ່ເນາະ ພີ່ນ້ອງເນາະ. ຈັ່ງໃດກໍໃຫ້ກຳລັງໃຈຄືເກົ່າຄືເດີມເນາະ ພີ່ນ້ອງເນາະ. ມື້ນີ້ກໍຮູ້ສຶກວ່າຄຶ້ມຟ້າຄຶ້ມຝົນແລ້ວ ພີ່ນ້ອງເອີຍ ຝົນຊິຕົກເນາະ ຝົນຊິຕົກ. ຕອນກາງຄືນນີ້ຮູ້ສຶກວ່າຮ້ອນເນາະ ຮ້ອນ ແຕ່ພໍໃກ້ຊິແຈ້ງນະ ຮູ້ສຶກວ່າອາກາດຄຶ້ມຟ້າຄຶ້ມຝົນເດ້ ພີ່ນ້ອງ. ພໍໆກັນກັບມື້ນີ້ກໍສີແດງແປເລີຍ ສີແດງເນາະ ເພາະວ່າເປັນວັນຢຸດ ພີ່ນ້ອງ. ຫາກະຕື່ນນອນເນາະ ຫາກະຕື່ນນອນ ແລ້ວກະຢາກມາອັດຄລິບ ເພາະວ່າຊ່ວງນີ້ກະບໍ່ຄ່ອຍໄດ້ອັດຄລິບປານໃດເນາະ. ດຽວບ່າວເປ້ ມື້ໜ້າບ່າວເປ້ຊິໄປຖ່າຍ ຖ້າວ່າມີເວລາເນາະ ບ່າວເປ້ຊິໄປຖ່າຍຢູ່ໜ້າວຽກໜ້າງານເນາະ. ກະຫຼາຍຄົນກໍຢາກໃຫ້ຖ່າຍຢູ່ໜ້າວຽກໜ້າງານໃຫ້ເບິ່ງເນາະ ວ່າບ່າວເປ້ເຮັດງານຫຍັງເນາະ. ກະໃນມື້ໜ້າເນາະ ຖ້າວ່າມີໂອກາດ ດຽວບ່າວເປ້ຊິໄປຖ່າຍໃຫ້ເບິ່ງເດີ ພີ່ນ້ອງເດີ. ຕອນນີ້ກະໂອ້ລົມກັນຢູ່ໃນຫ້ອງກ່ອນເນາະ ເພາະວ່າງານທີ່ບ່າວເປ້ເຮັດນີ້ກໍຄືເປັນງານທີ່ເຮັດກາງຄືນຫັ້ນນະ ເຮັດງານກາງຄືນ. ຖ້າວ່າເລີກງານແລ້ວ ເຮົາກໍມານອນຕອນກາງເວັນ ຫຼືວ່າກາງວັນເນາະ ເພາະວ່າຊ່ວງພັກຜ່ອນຂອງບ່າວເປ້ນີ້ຄ່ອນຂ້າງຈະຍາກເນາະ ເພາະວ່ານອນກາງເວັນນີ້ ບາງມື້ກໍນອນບໍ່ຫຼັບໄດ໋ ພີ່ນ້ອງເອີຍ. ຖ້າວ່າອາກາດຮ້ອນນີ້ນອນບໍ່ຫຼັບ ເພາະວ່າເຮົາຕ້ອງຕື່ນກາງຄືນຫັ້ນນະ ຕ້ອງຕື່ນເດິກເນາະ ຕື່ນປະມານ ງານທີ່ບ່າວເປ້ເຮັດກໍຄືລົງປະມານ 5 ທຸ່ມເນາະ 5 ທຸ່ມນີ້ແຫຼະ ພີ່ນ້ອງເອີຍ. ເພາະວ່າເຮົາຕ້ອງເລີກງານມາແລ້ວ ເຮົາກໍຕ້ອງກິນເຂົ້າອາບນ້ຳ ຕຽມໂຕພັກຜ່ອນເນາະ ລອງງານຕໍ່ເນາະ ເພາະວ່າງານທີ່ເຮັດນີ້ກໍຄືບໍ່ມີວັນຢຸດເນາະ ພີ່ນ້ອງເນາະ ແຕ່ມີແຕ່ວັນອາທິດຈະເລີກງານໄວແດ່ ເຮົາກໍຈະພັກຊ່ວງເວລານັ້ນເນາະ. ແຕ່ວ່າສະຫຼອຍເນາະ ບໍ່ມີມື້ຢຸດເລີຍ ພີ່ນ້ອງເອີຍ ນອກຈາກລາເນາະ ນອກຈາກເຮົາບໍ່ໄຫວອີ່ຫຼີ ເຮົາຈັ່ງລາເນາະ ພີ່ນ້ອງ. ໂອເຄເນາະ ພີ່ນ້ອງເນາະ ສຳລັບຄລິບນີ້ກໍບໍ່ມີອີ່ຫຍັງມາກມາຍເນາະ ຄືເກົ່າຄືເດີມເດີ ພີ່ນ້ອງເດີ. ຜູ້ໃດທີ່ເຂົ້າມາເຫັນຄລິບນີ້ແລ້ວກໍຝາກແດ່ເດີ ພີ່ນ້ອງເດີ ຝາກພໍ່ແມ່ພີ່ນ້ອງທັງຝັ່ງໄທຝັ່ງລາວ ຫຼືວ່າພໍ່ແມ່ພີ່ນ້ອງທີ່ຢູ່ທາງຕ່າງປະເທດເນາະ ເຫັນຄລິບຂອງບ່າວເປ້ແລ້ວກໍກົດຈິ້ມຕິດຕາມໃຫ້ແດ່ເດີ ພີ່ນ້ອງເດີ ກົດກະດິ່ງແຈ້ງເຕືອນເນາະ ເພື່ອທີ່ບໍ່ພາດຄລິບໃໝ່ໆ. ບ່າວເປ້ກໍອາດຈະລົງຄລິບບໍ່ຕໍ່ເນື່ອງແດ່ເດີ ພີ່ນ້ອງເດີ ຕ້ອງຂໍໂທດຂໍອະໄພເນາະ ເພາະວ່າບໍ່ຄ່ອຍມີເວລາອັດຄລິບຫັ້ນນະ ແລ້ວກໍອີກຢ່າງບາງທີເຮົາເລີກງານມາແລ້ວ ເຮົາຄິດອີ່ຫຍັງບໍ່ອອກຫັ້ນນະ ພີ່ນ້ອງເອີຍ ກໍເລີຍບໍ່ໄດ້ລົງຄລິບເນາະ. ຈັ່ງໃດກໍຝາກຕິດຕາມໃຫ້ກຳລັງໃຈຄືເກົ່າຄືເດີມເດີ. ຜູ້ໃດທີ່ເຂົ້າມາຕິດຕາມຄລິບນີ້ ກໍຂໍໃຫ້ທຸກທ່ານລ່ຳໆລວຍໆ ເບິດສູ່ຄູ່ສູ່ຄົນເດີ ພີ່ນ້ອງເດີ. ໄວ້ເຈີກັນໃໝ່ຄລິບໜ້າ ສຳລັບ EP ນີ້ ຂໍກ່າວຄຳວ່າສະບາຍດີພີ່ນ້ອງ ບາຍບາຍ. ໄປແລ້ວເດີ ພີ່ນ້ອງເດີ ໄວ້ເຈີກັນໃໝ່.